ສະບາຍດີ, ມື້ນີ້ເຮົາຈະມາແນະນຳກ່ຽວກັບໂຕທີ່ວ່າເພິ່ນຖາມ ມັນຈະມີອາກອນເນາະ, ອາກອນ 10% ຫັ້ນ ແລ້ວວ່າດຽວນີ້ມັນເປັນດິສເຄົາ, ດິສເຄົາຄ້າຍໆຄືວ່າບັດ ເຮົາຮູດບັດ 3% ບໍ່ 4% ອັນນີ້ກໍແລ້ວແຕ່ທາງທະນາຄານກັບທາງເຈົ້າຂອງກິດຈະການເນາະ ຕົກລົງກັນ. ແຕ່ພວກເຮົາຈະມາແນະນຳເລື່ອງໂຕຂັ້ນຕອນການເຮັດນີ້. ທຳອິດເຮົາຈະເຂົ້າມາໂຕໂດເມນຫຼັງບ້ານເນາະ, ຫຼັງບ້ານເຮົາຈະມີຫຍັງແດ່ ເຮົາກໍເຂົ້າປົກກະຕິນີ້ແຫຼະເຈົ້າ. ເຂົ້າມາມັນກໍມີເປັນໜ້າຕາຈັ່ງຊີ້ຢູ່ແລ້ວ, ແຕ່ຂັ້ນຕອນທີ່ເຂົ້ານີ້ ເຮົາຕ້ອງເຂົ້າໄປຫາໂຕຕັ້ງຄ່ານີ້ເນາະ, ຕັ້ງຄ່າແລ້ວ ຫຼັງຈາກນັ້ນເຂົ້າມາໂຕຜັງ ຜັງນີ້ເນາະ, ຕັ້ງຄ່າທົ່ວໄປ, ຕັ້ງຄ່າທົ່ວໄປແລ້ວ ຈະມາເບິ່ງຢູ່ທີ່ວ່າຊື້ຂາຍເນາະ, ຊື້ສິນຄ້າ ແລະ ຂາຍສິນຄ້ານີ້, ກົດເຂົ້າໄປນີ້ ເຮົາຈະມາເນັ້ນໂຕດິສເຄົາ 3% ຫຼືວ່າ 10% ເນາະ, ແລ້ວແຕ່ທາງຮ້ານ ໃນເວລາຕັ້ງກໍປົກກະຕິ. ແຕ່ກ່ອນຊິໄດ້ ເຮົາຕ້ອງມາເລື່ອນເບິ່ງກ່ອນນະ, ມັນຈະມີຢູ່ນີ້ນະ ບ່ອນລຸ່ມໆນີ້ເນາະ, ອັນ 10% ອັນນີ້ແມ່ນອາກອນ. ພະຍາຍາມຈະບໍ່ໃຫ້ຕິກໂຕນີ້ເນາະ, ຕິກໂຕນີ້ຖືວ່າມີບັນຫາໂລດ, ມັນຫຼາຍອາກອນເນາະ, ບໍ່ເນັ້ນ ບ້ານເຮົາບໍ່ເໝາະ. ແຕ່ເຮົາຈະມາເວົ້າເລື່ອງໂຕລຸ່ມພີ້ ດິສເຄົາ 3% ນີ້ເນາະ, ແຕ່ 10% ນີ້ ປົກກະຕິ 10% ຢູ່ໃນບ້ານເຮົາ. ກ່ອນຈະເຮົາເຮັດໄດ້ ເຮົາຕ້ອງມາໂຕຕັ້ງຄ່ານີ້ກ່ອນເນາະ, ແກ້ໄຂ ແກ້ໄຂ ກົດເຂົ້າແກ້ໄຂແລ້ວ ເຮົາຈະມາປ່ຽນແປງໂຕນີ້ກໍໄດ້ 7% ຫຍັງກໍໄດ້, ອັນນີ້ເຮົາເຮັດໄດ້ເນາະ, ອາກອນ 7% ກໍແລ້ວແຕ່ທາງຮ້ານ ຫຼືວ່າ 10% ເນາະ, ອັນນີ້ມັນປົກກະຕິເນາະ. ມັນຈະຂຽນຄຳວ່າ ຄິດໄລ່ພຽງແຕ່ຕອນທີ່ມີລູກຄ້າສະເໜີເນາະ, ກໍຄວາມໝາຍວ່າເຮົາຕ້ອງການຕິກຫຼືບໍ່ຕິກກໍໄດ້ໂຕນີ້ເນາະ. ຄືວ່າອັນນີ້ຖ້າວ່າໂນ ຖືວ່າແຢດແລ້ວແມ່ນໂອໂຕ້ເລີຍ ລັອກເລີຍ. ໂຕນີ້ແມ່ນຕ້ອງການຕິກຫຼືບໍ່ຕິກເນາະ, ທີ່ເຮົາໄປເຊັກບິນແລ້ວ ແລ້ວດຽວຈະໃຫ້ເບິ່ງໜ້າຕາຄືນເນາະ. ອັນນີ້ແມ່ນຂັ້ນຕອນການເຊັດຄ່າ. ຫຼັງຈາກນັ້ນມາ ເຮົາຈະມາເວົ້າເລື່ອງໂຕຄິດໄລ່ເນາະ, ອາກອນທັງຄ່າບໍລິການຈັດສົ່ງ, ແຕ່ຕົວຈິງກໍມັນຈະຂຽນແຄ່ວ່າຄິດໄລ່ຄ່າບໍລິການທີ່ຮ້ານອາຫານ. ໂຕນີ້ຄວາມໝາຍວ່າເຊີວິສຊາດຫັ້ນແຫຼະ, ເຊີວິສຊາດຂອງບັດເຄຣດິດເນາະ. ອັນນີ້ຄິດໄລ່ພຽງແຕ່ຕອນຂັ້ນຕອນທີ່ມີຂໍ້ມູນເກີດຂຶ້ນ, ຄ້າຍໆຄືໂຕນີ້ເນາະ. ເຮົາຕິກບໍ່ຕິກກໍແລ້ວແຕ່ເຮົາ, ແຕ່ກໍລະນີລູກຄ້າຈ່າຍບັດເຄຣດິດເຮົາບໍ່ເອົາກໍບໍ່ເປັນຫຍັງ, ອັນນີ້ແລ້ວແຕ່. ຖືວ່າເຮົາຊິໃຊ້ 3% 3% ເລີຍເນາະ. ນີ້ ຫຼືວ່າຈະຫຼຸດເປັນຈຳນວນເງິນກໍແລ້ວແຕ່ ໄດ້ແຕ່. ອັນນີ້ກໍເດ້ງມາຄືນ, ແຕ່ວ່າເຮົາຈະເວົ້າເລື່ອງໂຕ 3% ນີ້ເພິ່ນກ່ອນເນາະ. ໂຕ 3% ນີ້ ໂຕ 3% ໂຕ 3% ກ່ອນ 3%. ຫຼັງຈາກນັ້ນເຮົາໄດ້ແລ້ວ ເຮົາຈະມາບັນທຶກເນາະ, ຢ່າລືມບັນທຶກ ບັນທຶກ. ຖືວ່າເຮົາໄດ້ແລ້ວ ເຊັດຄ່າໂຕນີ້ເປັນດິສເຄົາ 3% ເນາະ. ບັດນີ້ເຮົາຈະໄປໜ້າບ້ານເນາະ, ໄປໜ້າບ້ານໃຫ້ຮູ້ວ່າມັນໄປໄດ້ແທ້ບໍ່ເນາະ. ເຮົາຈະມາເຂົ້າໜ້ານີ້ ພວກເຮົາຈະເຂົ້າເລີຍເນາະ, ເຂົ້າໜ້າບ້ານປົກກະຕິນີ້ລະ ເຂົ້າໄປລະ. ເຮົາຈະມາເວົ້າເລື່ອງເຊັກບິນເລີຍ ເພື່ອວ່າເນາະ, ເຊັກບິນປັດຈຸບັນນີ້ເຮົາຊິເຊັກບິນແລ້ວ ຈຳນວນເງິນມີຢູ່ ອາຈານ ເຊັກບິນ ໂອ້ ເນັດຊ້າໜ້ອຍໜຶ່ງເນາະ. ມັນຈະເວົ້າເລື່ອງໂຕນີ້ ເຫັນບໍ່ນະ, ຈຳນວນເງິນຢູ່ 790,000 ເຮົາຈະມາບວກຄ່າບໍລິການ ກໍຄືເຊີວິສຊາດແຫຼະ ເປັນເນາະ, ບວກເຂົ້າໄປອີກ ເປັນ 23,700 ນີ້ ບວກເງິນເຂົ້າໄປອີກຕື່ມ ຫຼືວ່າບວກອາກອນໄປອີກ 10% ກໍໄດ້ເນາະ, 10% ນີ້ ອັນນີ້ແລ້ວແຕ່ທາງຮ້ານເນາະ. ອັນນີ້ແມ່ນໂຕທີ່ເຮົາເຊັດຄ່າມາເມື່ອກີ້ນີ້ ກໍແມ່ນໂຕນີ້ແຫຼະ, ໂຕທີ່ວ່າເຮົາສາມາດຕິກເອົາໄດ້ເລີຍເນາະ, ໂຕນີ້ ຕິກເອົາເລີຍເນາະ, ໂຕນີ້ແມ່ນຄິດໄລ່ໂຕນີ້ ແລ້ວກໍໂຕນີ້ເນາະ, ສຳຄັນແມ່ນໂຕນີ້ ສອງໂຕນີ້ແມ່ນຕິກເອົາເນາະ. ຫຼັງຈາກນັ້ນແລ້ວ ເຮົາກໍມີແຕ່ຮັບເງິນໄປເລີຍ, ຮັບເງິນປົກກະຕິເປັນ ອັນນີ້ກໍບໍ່ມີໄດ້ມີຫຍັງລະ, ຮັບເງິນກໍຈະບວກຄ່າເຊີວິສຊາດ ເງິນໂອນເງິນຫຍັງ ຂັ້ນຕອນໂຕນີ້ກໍປົກກະຕິເນາະ, ມີແຕ່ເຮົາປິດກະໄປເລີຍ ແລ້ວກໍຖືວ່າແລ້ວ. ປິ່ນບິນ ອັນນີ້ກໍແມ່ນຕາມຂັ້ນຕອນຄືເກົ່າປົກກະຕິເນາະ, ກໍຖືວ່າແລ້ວໄປເນາະ. ອັນນີ້ແມ່ນຂັ້ນຕອນການດິສເຄົາຈາກບັດເຄຣດິດຂອງບັນດາລູກຄ້າ ເພື່ອໃຫ້ທະນາຄານຫັກເອົາເປີເຊັນເລີຍເນາະ, ຫັກເຂົ້າມາໃຫ້ກັບອັນຮ້ານອາຫານຫັ້ນເນາະ. ໂຕນີ້ຊິປະມານນີ້ລະເຈົ້າ, ບາດນີ້ລອງໄປເຮັດເບິ່ງເຈົ້າ.